ນະຄອນຫຼວງວຽງຈັນ ໄດ້ຈັດພິທີປະດັບຫຼຽນກາລະນຶກ 70 ປີ ໃນວັນສ້າງຕັ້ງພັກປະຊາຊົນປະຕິວັດລາວ ໃຫ້ບັນດາການນຳຂັ້ນນະຄອນຫຼວງວຽງຈັນ ແລະ ກໍພະນັກງານບຳນານອາວຸໂສ. ພິທີປະດັບຫຼຽນກາລະນຶກ 70 ປີ ພັກປະຊາຊົນປະຕິວັດລາວ ໃຫ້ບັນດາສະຫາຍການນຳ, ອະດີດການນຳຂັ້ນນະຄອນຫຼວງວຽງຈັນ ເນື່ອງໃນໂອກາດສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ຈັດຂຶ້ນໃນວັນທີ 21 ມີນາ 2025 ຢູ່ທີ່ຫ້ອງປະຊຸມໃຫຍ່ ຫ້ອງວ່າການປົກຄອງນະຄອນຫຼວງວຽງຈັນ, ໃຫ້ກຽດປະດັບຫຼຽນໂດຍສະຫາຍ ອະນຸພາບ ຕຸນາລົມ ເລຂາທິການສູນກາງພັກ, ເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ, ມີສະຫາຍ ອາດສະພັງທອງ ສີພັນດອນ ຮອງເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ, ເຈົ້າຄອງນະຄອນຫຼວງວຽງຈັນ, ຄະນະປະຈຳພັກ, ຄະນະພັກ, ບັນດາການນຳນະຄອນຫຼວງວຽງຈັນ, ພະນັກງານບຳນານອາວຸໂສ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ ສະຫາຍ ອະນຸພາບ ຕຸນາລົມ ໄດ້ກ່າວວ່າ, ຂ້າພະເຈົ້າມີຄວາມປີຕິຊື່ນຊົມ ແລະ ເປັນກຽດຢ່າງສູງ ທີ່ໄດ້ຕາງໜ້າໃຫ້ຄະນະພັກ, ອົງການປົກຄອງນະຄອນຫຼວງວຽງຈັນ ແລະ ສະມາຊິກພັກທົ່ວນະຄອນຫຼວງວຽງຈັນ ຂຶ້ນກ່າວບົດສັນລະເສີນສະດຸດີ ໃນພິທີປະດັບຫຼຽນກາລະນຶກ 70 ປີ ວັນສ້າງຕັ້ງພັກ, ເຊິ່ງເປັນຫຼຽນກາກຽດຕິຄຸນອັນສູງສົ່ງຂອງພັກປະຊາຊົນປະຕິວັດລາວ ໃຫ້ແກ່ບັນດາສະຫາຍສະມາຊິກພັກທີ່ປະຈຳການ ແລະ ອະດີດພະນັກງານບຳນານ, ເຊິ່ງມີຜົນງານອັນໃຫຍ່ຫຼວງ, ມີວີລະກຳອັນລ້ຳເລີດ, ເປັນແບບຢ່າງອັນປະເສີດແກ່ຮຸ່ນສືບທອດ, ໄດ້ປະກອບສ່ວນອຸທິດເຫື່ອແຮງສະຕິປັນຍາໃຫ້ແກ່ພັກລັດ, ການປະຕິວັດແກ່ປະເທດຊາດ. ການຈັດຕັ້ງພິທີປະດັບຫຼຽນກາລະນຶກ 70 ປີ ໃຫ້ບັນດາສະຫາຍໃນມື້ນີ້ ເປັນການສະແດງໃຫ້ເຫັນເຖິງຄວາມຮູ້ບຸນຄຸນຢ່າງສຸດຊຶ້ງ, ເປັນການຈາລຶກ ແລະ ຈົດຈຳຜົນງານອັນໃຫຍ່ຫຼວງຂອງບັນດາສະຫາຍທີ່ໄດ້ອຸທິດເລືອດເນື້ອເຫື່ອແຮງ, ສະຕິປັນຍາໃຫ້ແກ່ພາລະກິດຕໍ່ສູ້ປົດປ່ອຍປະເທດຊາດ, ພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ເປັນການຍ້ອງຍໍສັນລະເສີນ, ເປັນຄວາມທະນົງໃຈຂອງພັກ, ລັດຖະບານ ແລະ ປະຊາຊົນລາວບັນດາເຜົ່າທີ່ມີຕໍ່ບັນດາສະຫາຍ. ຄຸນງາມຄວາມດີ, ຜົນງານວີລະກຳຂອງບັນດາສະຫາຍ ຈະຫອມຫວນຮຸ່ງໃສໃນດວງໃຈຂອງສະມາຊິກພັກ, ພະນັກງານທົ່ວນະຄອນຫຼວງວຽງຈັນ ແລະ ຈະໄດ້ຈາລຶກໄວ້ໃນປະຫວັດສາດຂອງນະຄອນຫຼວງວຽງຈັນ ແລະ ໃນໜ້າປະຫວັດສາດຄຳຂອງພັກປະຊາຊົນປະຕິວັດລາວ ແລະ ປະຫວັດສາດຂອງຊາດລາວເຮົາຕະຫຼອດໄປ. ພວກເຮົາຜູ້ທີ່ເປັນຮຸ່ນສືບທອດ ຈະຮ່ຳຮຽນເອົາແບບຢ່າງ, ຄຸນສົມບັດສິນທຳປະຕິວັດ, ຜົນງານອັນໂດດເດັ່ນ, ຄວາມເສຍສະຫຼະ, ການທຸ່ມເທແຮງຈິດແຮງໃຈ ເຂົ້າໃນການປະຕິບັດໜ້າທີ່ວຽກງານ, ຄວາມຊື່ສັດບໍລິສຸດ, ຈົງຮັກພັກດີ ແລະ ເຊື່ອໝັ້ນຢ່າງຕາຍໃຈ ຕໍ່ການນຳພາຂອງພັກປະຊາຊົນປະຕິວັດລາວ ຂອງບັນດາສະຫາຍໄວ້ເປັນແວ່ນແຍງແຫ່ງເສັ້ນທາງກ້າວເຂົ້າສູ່ຈຸດໝາຍສັງຄົມນິຍົມ. ຈະສືບຕໍ່ປົກປັກຮັກສາ ແລະ ເສີມຂະຫຍາຍມູນເຊື້ອອັນດີງາມດັ່ງກ່າວຕະຫຼອດໄປ, ຈະຍຶດໝັ້ນໃນອຸດົມການ, ຮັກສາທາດແທ້, ລັກສະນະຊົນຊັ້ນຂອງພັກ, ສ້າງຄວາມສາມັກຄີເປັນອັນປຶກແຜ່ນຢູ່ພາຍໃນພັກ, ສ້າງພັກໃຫ້ມີຄວາມປອດໃສເຂັ້ມແຂງໜັກແໜ້ນ ແລະ ຈັດຕັ້ງປະຕິບັດແນວທາງນະໂຍບາຍຂອງພັກໃຫ້ບັນລຸຕາມຈຸດໝາຍທີ່ພັກເຮົາໄດ້ກຳນົດໄວ້. ໃນໂອກາດອັນສະຫງ່າລາສີ, ຕາງຄະນະພັກອົງການປົກຄອງນະຄອນຫຼວງວຽງຈັນ ໃນນາມສ່ວນຕົວຂ້າພະເຈົ້າ ຂໍອວຍພອນໃຫ້ບັນດາສະຫາຍຄະນະພັກ, ສະມາຊິກພັກ, ພະນັກງານອາວຸໂສບຳນານ ແລະ ບັນດາສະຫາຍແຂກທີ່ມີກຽດທັງໝົດທີ່ເຂົ້າຮ່ວມພິທີປະດັບຫຼຽນລະນຶກ 70 ປີ ພັກປະຊາຊົນປະຕິວັດລາວ ຈົ່ງມີສຸຂະພາບເຂັ້ມແຂງ, ມີອາຍຸໝັ້ນຍືນຍາວ, ມີຜົນສຳເລັດຕໍ່ການປະຕິບັດໜ້າທີ່ອັນໜັກໜ່ວງ ແລະ ມີກຽດສະຫງ່າທີ່ການຈັດຕັ້ງມອບໝາຍໃຫ້. ການປະດັບຫຼຽນກາລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວຄັ້ງນີ້ ຈັດເປັນສີ່ຊຸດຄື ຊຸດທີໜຶ່ງ ປະດັບໃຫ້ການນຳນະຄອນຫຼວງວຽງຈັນ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ຊຸດທີສອງ ປະດັບໃຫ້ພະນັກງານບຳນານແປດສະຫາຍ, ຊຸດທີສາມ ປະດັບໃຫ້ການນຳນະຄອນຫຼວງວຽງຈັນເຈັດສະຫາຍຄື ສະຫາຍນາງ ລຳພອຍ ສີອັກຂະຈັນ, ສະຫາຍ ຖະໜອມ ທຳທອງ, ສະຫາຍ ຄຳມາ ແສງມີໄຊ, ສະຫາຍ ສີຄອນ ອ່ອນພັນລາ, ສະຫາຍ ບຸນວັນ ຈະສົວເກົ່າ, ສະຫາຍ ສົມບູນ ອັກຂະວົງສາ, ສະຫາຍ ຄຳພອງ ແສງສະຫວ່າງ. ຊຸດທີສີ່ ມອບໃຫ້ແກ່ສະຫາຍເລຂາພັກເມືອງ ນຳປະດັບຕໍ່ແກ່ພະນັກງານບຳນານນະຄອນຫຼວງວຽງຈັນຂັ້ນເມືອງ, ລວມໄດ້ຮັບປະດັບຫຼຽນທັງໝົດ ມີການນຳນະຄອນຫຼວງວຽງຈັນ ຜູ້ປະຈຳການແປດສະຫາຍ ແລະ ພະນັກງານບຳນານ 17 ສະຫາຍ.